ຈາກຈຸມກົມອ້ອມຂ້າງເຂົ້າຮ່ວມ ເຊິ່ງມີດັ່ງນີ້. ກອນກຳລັງຈາກໂຮງຮຽນອິນແປງ ກ້າວເຂົ້າສູ່ພິທີການ ແລະ ກິລາເມືອງແປກ ແລະ ພະແນກສຶກສາທິການ ແລະ ກິລາແຂວງຊຽງຂວາງ ເຊິ່ງຢູ່ໃຈກາງຂອງກຸ່ມພັດທະນາເສດຖະກິດທາງວຽງວິລະຊົນ ມີເນື້ອທີ່ 5 ເຮັກຕາ ອາຈານ ແລະ ນັກຮຽນທີ່ເປັນກຸ່ມເຊື້ອສາຍທາງແຂວງເຊິ່ງກັນແລະກັນ ແນນາໂດຍງານ ເມື່ອດັ່ງໄດ້ນ້ອງຊີ ສາມາດສຶກສາອົບຮົມໃຫ້ມີຄວາມຮູ້ດ້ານຫ້າຫຼັກຂອງກະຊວງສຶກສາທິການ ແລະ ກິລາ ອອກຈາກດ້ານໜ້າ ໃນສົກ 2016 ເອົາຂອງອັນນັ້ນຫຼາຍໆເລີຍ. ຂໍເຊີນກອນກຳລັງຈາກກຸ່ມພັດທະນາຍອດດື່ມ ກ້າວເຂົ້າສູ່ພິທີ. ກຸ່ມພັດທະນາຍອດດື່ມ ເປັນໜຶ່ງໃນບັນດາກຸ່ມພັດທະນາບ້ານໜຶ່ງຕັ້ງຢູ່ກຸ່ມພັດທະນາທາງວຽງ ເຊິ່ງມີຈຳນວນ 79 ຫຼັງຄາເຮືອນ, ມີຈຳນວນຄົນທັງໝົດ 545 ສະຫາຍ, ຍິງ 215 ສະຫາຍ. ອາຊີບຊົມເຊົາຂອງປະຊາຊົນແມ່ນເຮັດນາ, ອາຊີບສຳຮອງແມ່ນປູກຝັງ ແລະ ເຮັດ ຕອນນີ້ຮຽນໄດ້ມີວິໄນໃສ່ຄວາມສະອາດ. ກອນກຳລັງຈາກກຸ່ມລາດບວກ ກ້າວເຂົ້າສູ່ ມີຄູອາຈານທັງໝົດ 19 ຄົນ, ຍິງ 14 ຄົນ, ມີນັກຮຽນທັງໝົດ 78 ຄົນ, ຍິງ 43 ຄົນ, ມີຄູປະລິນຍາຕີສອງຄົນ. ເຊິ່ງເຂດບໍລິການ ເຊິ່ງກຳລັງໃນທີ່ມີ 11 ບ້ານ ສົກ 2014-15 ມີຄູອາຈານທັງໝົດ 41 ສະຫາຍ, ຍິງ 32 ສະຫາຍ ໄດ້ ກອນກຳລັງຈາກໂຮງຮຽນ ມສ ນາປາ ກ້າວເຂົ້າ ທັງສາມັນ ປະຖົມ. ໃນການແຂ່ງຂັນໃນຄັ້ງ ອັນມີຄວາມໝາຍຄວາມສຳຄັນດັ່ງກ່າວ ໃນນາມຕາງໜ້າແກ່ຄະນະມາຮ່ວມການສ້າງຂະບວນການໃນຄັ້ງນີ້ ພ້ອມຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງ.